ມາແລ້ວເນາະ ແຕ້ມແລກເຮົາ ຖ້າກ່ອນແປັບໜຶ່ງ ນີ້ເນາະ ແຕ້ມທີສອງເຮົາມື້ນີ້ ພາດຫຼາຍມື້ນີ້ ພາດເປັນ 10 ແລ້ວ ເບິ່ງນຳກັນ ຍັງຢູ່ຢູ່ເນາະ ນີ້ ໄປອີກແລ້ວ ແຕ້ມທີຫ້າ ບັດນີ້ກໍຊິມາສະຫຼຸບຜົນງານເນາະ ຜົນງານມື້ຄືນນີ້ ໄດ້ຫຼາຍເຕີບຢູ່ ພໍໄດ້ແກ່ເນາະ ມືດ ເອົາ ພໍ້ກັນອີກແລ້ວເນາະ ມື້ນີ້ຊິພາໄປການແມງດາອີກເດີ ມື້ນີ້ເດີ ມາເບິ່ງກັນວ່າຊິໝານຫຼືບໍ່ ໄປກັນເລີຍ ເອົາ ມື້ນີ້ກໍມາຮອດຈຸດໝາຍແລ້ວເນາະ ໄປເບິ່ງກັນເລີຍວ່າຊິໝານຫຼືບໍ່ ເອົາ ມື້ນີ້ກໍບໍ່ໝານຄືເກົ່າເນາະ ຝົນຕົກຫ້ຳອີກແລ້ວມື້ນີ້ ຫາກະຢ່ານີ້ ດຽວມາເບິ່ງກັນຕໍ່ເນາະວ່າຊິເປັນຈັ່ງໃດ ໄປກັນເລີຍ ພີ່ນ້ອງ ພໍແລ້ວ ສາມເຫັນສາມໄຂ່ ຍັງຢູ່ ດຽວຊິລົງໄປເບິ່ງເນາະວ່າຊິໄດ້ມັນຫຼືບໍ່ ບໍ່ໄດ້ໂຕພີ່ນ້ອງ ໄດ້ແຕ່ໄຂ່ ດຽວ ອູ້ ແຕກ ໂຕນີ້ມັນຊິອອກແລ້ວໂຕນີ້ ມື້ອື່ນມັນກໍອອກແລ້ວສະຫວັນນີ້ ສາມໄຂ່ ໂຕນີ້ຫາກະໄຂ່ນີ້ ເອົາມືຖອດພີ່ນ້ອງ ມືຖອດ ຖອດແກ້ມເປັກໆ ໄປລຸ້ນກັນໃໝ່ ພໍ້ໄຂ່ອີກແລ້ວພີ່ນ້ອງ ພໍ້ໄຂ່ອີກແລ້ວ ໄປລຸ້ນກັນ ເບິ່ງຊຽນເຮົາເຮັດ ເບິ່ງຈັງຫວະນີ້ຊຽນຊິພາດຫຼືບໍ່ ພາດ ບໍ່ເຫັນພີ່ນ້ອງ ພາດແລ້ວ ແມ່ມັນລົງແລ້ວ ເອົາອີ່ຫຍັງ ສົງໄສມັນຮູ້ໂຕກ່ອນ ເອົາອີ່ຫຍັງມາແຮງໂພດ ແມ່ມັນລົງກ່ອນ ມັນໄດ້ຍິນສຽງເຂົາຍ່າງມາ ມັນກໍລົງແລ້ວ ດິນຊື່ໆ ເອົານ້ອງຫຼາຍມັນກໍໄປພີ່ນ້ອງ ມັນຮູ້ໂຕ ມັນຕື່ນເຮົາ ກັນຕໍ່ອີກໄຂ່ໜຶ່ງພີ່ນ້ອງ ຄ່ອຍເດີ ງົມລູບແຕ່ພື້ນພໍດີຫາຜາງມັນນະ ລູບແຕ່ພື້ນບໍ່ຂຶ້ນມາ ບໍ່ທັນ ປະນີ້ແຫຼະ ເດິກຈັ່ງມາເອົາ ເດິກມາ ເອີ ມັນໂຕດລົງແລ້ວ ໂອ້ ພາດເລີຍພີ່ນ້ອງ ສີມືບໍ່ເຖິງປານໃດ ຫຼັງຈາກພາດມາຫຼາຍໂຕແລ້ວເນາະ ບັດນີ້ຊຽນແມວເຮົາກໍມາພໍ້ອີກແລ້ວໂຕໜຶ່ງ ມາແລ້ວເນາະ ແຕ້ມແລກເຮົາ ພ້ອມໄຂ່ ໄຂ່ແມງດາງາມ ແຕ້ມແລກ ແຕ້ມແລກ ໂຄດຄັກເລີຍ ນີ້ໄງເຈົ້າຂອງ ລຸ້ນຕໍ່ໄປອີກເນາະ ຫຼັງຈາກໄດ້ແຕ້ມທີໜຶ່ງເນາະ ກໍມາເຫັນອີກໄຂ່ໜຶ່ງ ມື້ນີ້ພາດຫຼາຍມື້ນີ້ ເອົາມາເບິ່ງໄຂ່ນີ້ຊິເຫັນຢູ່ຫຼືບໍ່ ມີໂຕເນາະ ນີ້ ເຫັນບໍ່ພີ່ນ້ອງ ຖ້າກ່ອນແປັບໜຶ່ງ ນີ້ເນາະ ແຕ້ມທີສອງເຮົາມື້ນີ້ ພາດຫຼາຍມື້ນີ້ ພາດເປັນ 10 ແລ້ວ ເຮົາກໍໄດ້ສອງແຕ້ມ ເອົາໄຂ່ມັນເນາະ ຫຼັງຈາກໄດ້ແຕ້ມທີສອງເນາະ ຊຽນແມວເຮົາກໍເຫັນອີກໄຂ່ໜຶ່ງ ແລ້ວມາລຸ້ນກັນວ່າຊິມີໂຕຫຼືບໍ່ ມີຢູ່ເນາະ ນີ້ເນາະ ເຫັນບໍ່ພີ່ນ້ອງ ຈັດໄປອີກເນາະ ແຕ້ມທີສາມ ເອົາເນາະ ໄດ້ແຕ້ມທີສາມແລ້ວ ຍ່າງມາອີກແປັບໜຶ່ງ ຊຽນແມວກໍພໍແລ້ວເນາະ ເກືອບຖ່າຍບໍ່ທັນເນາະ ມັນຊິໄປກ່ອນ ແຕ້ມທີສີ່ມື້ນີ້ ໂອ້ ຊິບອກແລ້ວໂຕນີ້ ຫາກໍໄດ້ສີ່ແຕ້ມ ເຮົາຊິໄດ້ເອົາໄຂ່ມັນນຳເນາະ ເພາະວ່າຖ້າປະໄຂ່ມັນບໍ່ມີແມ່ມັນຮັກສາ ມັນກໍເປີເຊັນບອກມັນກໍຈະມີໜ້ອຍເນາະ ເພາະວ່າມົດມັນຊິກັດເອົາ. ປ່ອນຫົວອອກມາ ເອົາໄປປະໄວ້ນີ້ ອອກມາໂລດ ຄັນເຮົາ ຊິເກັບໄຂ່ມັນໄປໄວ້ເບາະເນາະ ໂຕນີ້ກໍແມ່ນເຮົາ ເບາະໄວ້ກໍຊ້ຳ ມັນກໍຊິແຕກຢູ່. ຫຼັງຈາກໄດ້ແຕ້ມທີສີ່ເນາະ ກໍຍ່າງມາແປັບໜຶ່ງ ກໍມາເຫັນອັນນີ້ເນາະ ເຂົາຮ້ອງແຫ້ວເນາະ ບ້ານເຮົາເຂົາຮ້ອງແຫ້ວ ບ້ານພີ່ນ້ອງຮ້ອງຫຍັງ ຮ້ອງບ່ວງດັກບໍ ແຕ່ບໍ່ຮູ້ວ່າເຂົາດັກຫຍັງ ດັກນົກ ນົກຫຍັງ ນົກກະຍາງ ຫຼື ນົກແອນຕຸງ ປະມານນີ້ແຫຼະເນາະ ຖ້າໃຜຮູ້ກໍເມັ້ນບອກແດ່ເດີ. ເອົາ ພໍດີຍ່າງມາດົນເຕີບເນາະ ກໍມາເຫັນໄຂ່ໜຶ່ງເນາະ ແຕ່ບໍ່ຮູ້ວ່າແມ່ມັນຊິຍັງຢູ່ຫຼືບໍ່ ເບິ່ງໄປນຳກັນເນາະ ຍັງຢູ່ຢູ່ເນາະ ນີ້ ຈັດໄປອີກແລ້ວ ແຕ້ມທີຫ້າ. ບັດນີ້ກໍຊິມາສະຫຼຸບຜົນງານເນາະ ຜົນງານມື້ຄືນນີ້ ໄດ້ຫຼາຍເຕີບຢູ່ ພໍໄດ້ແກ່ເນາະ. ມືດບໍ່ເຫັນ ໄດ້ 26 ໂຕ ໝານຢູ່ພີ່ນ້ອງ. ຄລິບນີ້ກໍຊິໄດ້ໂຈະແລ້ວເນາະ ຝາກກົດໄລກົດຕິດຕາມແດ່ເດີ ຂໍຂອບໃຈ.